ມື້ນີ້ເຮົາມາພໍ້ກັບອີ່ແມ່ຊື່ຫຍັງເນາະ? ແມ່ສົມພອນ. ແມ່ສົມພອນເນາະ ຢູ່ບ້ານໃດແມ່? ບ້ານໂພນແກ້ວ. ເມືອງໃດແມ່? ເມືອງທຸລະຄົມ. ໂອ້ ຢູ່ໄກເຕີບເນາະ. ອັນອີ່ແມ່ອາຍຸໄດ້ຈັກປີແລ້ວເນາະແມ່? 67 ປີ. ໂອ້ 67 ປີແລ້ວເນາະ. ລູກຢາກຖາມອີ່ແມ່ວ່າ ກ່ອນອີ່ແມ່ຈະມາເຈີກັບຖັງເຊົ້ານີ້ ອີ່ແມ່ມີບັນຫາສຸຂະພາບແບບໃດມາກ່ອນເນາະ? ອີ່ແມ່ເປັນເບົາຫວານ ແຕ່ກ່ອນເປັນເບົາຫວານ ສຸຂະພາບເປັນເບົາຫວານ ແລ້ວຕໍ່ມາກໍວ່າໄປໂຮງໝໍ ໄປໂຮງໝໍເພິ່ນວ່າໄຂຫຼັງຊຸດໂຊມ ໄຂຫຼັງບໍ່ດີ. ແລ້ວແມ່ພຸ້ນລະ ເປັນມາຫຼາຍມື້ລະ ລົງໝອນນອນເຊື່ອ ແລ້ວຫຼານລະໄປເຫັນ ຫຼານໄປເຫັນແລ້ວເອົາຜະລິດຕະພັນໂຕນີ້ໄປໃຫ້ກິນລອງເບິ່ງວ່າ ກິນລອງດູ ດີບໍ່ອາ ອີ່ນາຍເຫັນເພິ່ນກິນລະດີ ວ່າຫັ້ນນາ. ອີ່ແມ່ລະເອົາມາກິນລອງເບິ່ງ ເອົາມາກິນລອງເບິ່ງລະດີແທ້. ຖ້າວ່າໃຜເປັນຄືອີ່ແມ່ນະ ລົງໝອນນອນເຊື່ອ ເປັນສຸຂະພາບວ່າໄຂຫຼັງຊຸດໂຊມ ຕີນຊາ ມືຊານະ ປວດແຂ້ງປວດຂາ ກິນໂຕນີ້ນະດີແທ້ ໂຕນີ້ນະ. ໂດຍ ໂຕນີ້ແມ່ນຫຼັກໆນີ້ ອີ່ແມ່ມີບັນຫາສຸຂະພາບແບບວ່າເບົາຫວານກໍມີ ຄວາມດັນກໍມີ ແມ່ນບໍ່? ແມ່ນ ແລ້ວກະປະດົງກໍມີ ຕີນຊາ ມືຊາ ແມ່ນບໍ່? ແລ້ວກະໄຂຫຼັງຊຸດໂຊມອີກແມ່ນບໍ່? ໄຂຫຼັງຊຸດໂຊມນີ້ເຖິງຂັ້ນໃດເນາະແມ່ໂຕນີ້? ຂັ້ນສຸດທ້າຍ. ອໍ ໄດ້ຟອກໄຂຫຼັງບໍ່ແມ່ໂຕນີ້? ເຂົາໃຫ້ຟອກ ແຕ່ແມ່ບໍ່ຟອກ. ອໍ ແມ່ ເປັນຫຍັງແມ່ບໍ່ຟອກເນາະໂຕນີ້? ແມ່ຄິດວ່າຟອກໂຕນີ້ ແຕ່ວ່າຖ້າຟອກໄປຫຼາຍເທື່ອແລ້ວ ເຮົາບໍ່ມີແລ້ວກໍຕາຍລ້າ ແມ່ຄິດຫັ້ນນາ. ອໍ ເປັນໃດກໍຕາຍຢູ່ແລ້ວ ແມ່ວ່າເອົາໄປຕາຍຢູ່ເຮືອນຊະ ເອົາແມ່ໄປຢູ່ເຮືອນ. ເງິນທີ່ວ່າໄປຟອກໄຂຫຼັງ 6 ລ້ານ 7 ລ້ານ ເອົາໄວ້ມ້ຽນແມ່ຊະ ແມ່ນວ່າຊິໄດ້ມາຢູ່ເຮືອນ ມານອນຕາຍຢູ່ ຖ້າຢູ່ເຮືອນເອົາໄປ. ອໍ ຈົນຂັ້ນສຸດທ້າຍລຸກບໍ່ໄດ້ ໄປບໍ່ເປັນ ຈົນລົງໝອນນອນເສື່ອ ຈົນວ່າຊິອັນນັ້ນເລີຍແມ່ນບໍ່ໂຕນີ້? ໂອ້ ໂດຍ ເປັນໜັກເຕີບເນາະແມ່ເນາະ ໜັກຫຼາຍ ເຖິງຂັ້ນສຸດທ້າຍເນາະ ໄຂຫຼັງຊຸດໂຊມຂັ້ນສຸດທ້າຍເລີຍເນາະ. ແລ້ວອີ່ແມ່ມາກິນໂຕນີ້ໄດ້ດົນປານໃດແມ່ໂຕນີ້? ໄດ້ເດືອນ. ອໍ ກິນໄດ້ເດືອນໜຶ່ງ. ຖ້າອີ່ແມ່ເລີ່ມກິນໂຕນີ້ທຳອິດນີ້ ອາການແບບໃດແມ່ໂຕນີ້? ຄ່ອຍເບົາຂຶ້ນ. ຄ່ອຍໆເບົາຂຶ້ນແມ່ນບໍ່? ຄ່ອຍໆເບົາຂຶ້ນ. ໂອ້ ຈາກທີ່ອີ່ແມ່ລຸກບໍ່ໄດ້ໄປບໍ່ເປັນ ອີ່ແມ່ມາກິນໂຕນີ້ ອາການລຸກຂຶ້ນໄດ້ໄປເປັນນີ້ປະມານເທົ່າໃດ? ປະມານຈັກມື້ໂຕນີ້? ແມ່ລຸກໄດ້ມານີ້ຫວາ? ແມ່ນ. ໄດ້ປະມານ 7-8 ມື້ມານີ້ແຫຼະ. ອໍ ກິນໂຕນີ້ແມ່ນ 7-8 ມື້ແມ່ນບໍ່? ກິນດົນແລ້ວ ໄດ້ເປັນເດືອນ ເອົາເດືອນແລ້ວ ແຕ່ວ່າມັນໄຄຂຶ້ນ ໄຄຂຶ້ນ ໄຄຂຶ້ນມານະ. ອໍ ໂດຍ ແລ້ວແມ່ໄປເປັນໄປໄດ້ຜູ້ດຽວນີ້ມັນ ໂອ້ 7-8 ມື້ແລ້ວ 10 ມື້ແລ້ວ ໂອ້ ນີ້ແຫຼະ. ຈົນໄດ້ມາບໍລິສັດເຮົາເນາະ ໂຕນີ້ເນາະ ຈົນຢາກມາເຈີບໍລິສັດຕົວຈິງເລີຍແມ່ນບໍ່? ຢາກມາເຈີເລີຍແມ່ນບໍ່? ຢາກມາເຈີຕົວຈິງເລີຍ. ໂດຍ ອີ່ແມ່ກິນດີຫຼືວ່າເປັນແນວໃດ? ອີ່ແມ່ລົບກວນອີ່ແມ່ບອກຕໍ່ ເພິ່ນບອກຕໍ່ເພິ່ນແດ່ ອາການອີ່ແມ່ກິນແລ້ວດີແນວໃດ? ຄ່ອຍດີຂຶ້ນ ດີຂຶ້ນ ຄ່ອຍເບົາຂຶ້ນ ເບົາລົງ ເບົາລົງ ເບົາຫົວ ເບົາໜັກຕົວ ໜັກໂຕ ແລ້ວຄ່ອຍດີຂຶ້ນ ຄ່ອຍດີຂຶ້ນ ຄ່ອຍດີຂຶ້ນ ໄປໄດ້ມາໄດ້ບາດນີ້ນະ. ແຄ່ໃຊ້ເວລາແຄ່ເດືອນດຽວແມ່ນບໍ່ໂຕນີ້? ອໍ ດີແທ້ເນາະໂຕນີ້. ໂດຍ ໃຜຢາກສອບຖາມແມ່ຕູ້ເພີ່ມເຕີມ ຫຼືວ່າແນວໃດກະສາມາດຕິດຕໍ່ເບີແມ່ຕູ້ໄດ້ເນາະ. ເບີອີ່ແມ່ເບີໃດເນາະ? ເບີແມ່ຕູ້ແມ່ນ 9918888 3 8 ສີ່ໂຕ ແລ້ວກະ 3 ເນາະ. ໂຕນີ້ ໂທຖາມໂລດ ໂທຖາມໂລດເນາະ. ໂຕນີ້ເຮົາບໍ່ໄດ້ວ່າຊື້ຈ້າງແມ່ຕູ້ຫຍັງ ບາດນີ້ເພິ່ນກິນດີແລ້ວເພິ່ນຢາກມາບອກຕໍ່ ຢາກມາເຫັນບໍລິສັດເຮົາເອງເລີຍ. ບໍລິສັດເພິ່ນຂາຍຢູ່ບ່ອນໃດເດ້ ມາຈົນພໍ້ແລ້ວມື້ນີ້ນະ. ແມ່ນ ບໍລິສັດເຮົາຢູ່ຫ້ວຍຫົງເນາະໂຕນີ້. ໂດຍ ຂອບໃຈຫຼາຍໆເດີຕູ້ເດີ.